ມື້ນີ້ບັນຍາກາດດີໆ ຮ້ອນໆ ໜາວໆ ສາວແວ່ນກໍເລີຍຊວນແມ່ເພັນ ແລະ ລູກໆ ອອກໄປຫຼິ້ນຢູ່ທົ່ງໄຮ່ທົ່ງນາ. ກ່ອນຊິຮອດນາກໍແວ່ຊື້ນັ້ນຊື້ນີ້ເນາະທຸກຄົນເນາະ ເພື່ອຊິຮອດໄຮ່ຮອດນາ ບໍ່ທຳມະດາໄດ໋. ຮອດນາແລ້ວບັດນີ້ນະ ມາລຸງຕຸງນັງຄືເກົ່າ. ຈັກໝາຈັກໄກ່ຈັກຄົນ ຈັກໃຜຊິຕົກຂັ້ນໄດເນາະ ຢ້ານແມ່ເພັນຕົກຂັ້ນໄດຫຼາຍກ່ອນ ເບິ່ງແຕ່ກະໂປງເພິ່ນນຸ່ງ. ບັດນີ້ສາວແວ່ນກະເອົານັ້ນເອົານີ້ມາປັນກິນ. ອັນນີ້ເຂົາຮ້ອງວ່າຫຍັງເກາະ ປ້າແວ່ນນຳມາປັນກິນຕະຫຼອດ ແຕ່ກໍລືມຖາມເພິ່ນວ່າມັນແມ່ນຫຍັງ. ມີຫຍັງປ້າແວ່ນກໍເອົາມາປັນກິນກະຈຸກກະຈິກ. ມື້ນີ້ເພິ່ນຊິໂຊຝີມືຕຳໝາກຫຸ່ງປັນກິນເດີ. ວ້າວ ເປັນຕາແຊບຫຼາຍທຸກຄົນ. ເປັນຕາແຊບ ແລ້ວກໍເປັນຕາແຊບດາຂະໜາດເລີຍ. ເອົາໆໆ ກິນເຂົ້າບາດນີ້ນະ. ນີ້ກໍແມ່ນເຂົ້າເຈົ້າທີ່ເຮົາຫຸງມາຕັ້ງແຕ່ເຮືອນເນາະ. ແຊບຫຼາຍອາຫານມື້ນີ້. ບາດນີ້ເຮົາກໍຊິໄດ້ລົງໄປຫຼິ້ນຢູ່ລຸ່ມແລ້ວ ບາດນີ້ເອົາຫອບກັນລົງມາລຸງຕຸງນັງ. ສ່ວນຫຼາຍແລ້ວແມ່ນຢ້ານປາກແຕກນຳກະປອກກະໂປ້ງນີ້ເດີ. ເອົາ ສອງເອື້ອຍນ້ອງນີ້ຕີກັນນະ. ເອົາໆໆ ເອົາອີກລະ. ລູກສາວເວົ້າວ່າ ຖ້າວ່າແມ່ເພັນລົ້ມນີ້ນະ ບໍ່ເປັນເພາະເກີບກໍເປັນເພາະກະໂປ້ງເດີວ່າຊັ້ນ. ແມ່ນຄວາມລູກສາວເວົ້າອີ່ຫຼີເນາະ. ບໍ່ຮູ້ວ່າມາຫຼິ້ນມາທ່ຽວຢູ່ໄຮ່ຢູ່ນານີ້ນະ ຍາຍຂັນຊິດີໃຈຫຼືເສຍໃຈເນາະ. ເບິ່ງຄວາມວຸ່ນວາຍ ຍາຍຂັນກໍເຈັບເສັ້ນພໍສົມຄວນ. ເອົາ ແມ່ນຫຍັງອີກແລ້ວບາດນີ້ ວຸ່ນວາຍຂະໜາດເລີຍ. ຜູ້ນີ້ຢາກໄປທາງນີ້ ຜູ້ນີ້ຢາກໄປທາງນັ້ນ. ເອົາໆ ໄປໆໆ ລູກເອີຍ. ລູກສາວບອກວ່າຢາກກິນໝາກມ່ວງ ຢາກກິນໝາກມ່ວງບາດນີ້. ອ້າວ ຊິໄດ້ໄປເອົາໝາກມ່ວງແລ້ວບາດນີ້ນະ. ເວລາເອົາຫຼານມາຫຼິ້ນຢູ່ໄຮ່ຢູ່ນາ ຍາຍຂັນກະທັງມ່ວນ ທັງມີຄວາມສຸກ ແລ້ວກະທັງເມື່ອຍ ຫຍັງສາລະພັດ. ແຕ່ເຮັດຈັ່ງໃດໄດ້ເນາະ ເຮົາກໍບໍ່ມີບ່ອນໄປ ນອກຈາກຢູ່ໄຮ່ຢູ່ນາ ເປັນທຳມະຊາດບ້ານເຮົານີ້ແຫຼະທຸກຄົນ. ໄປໆ ໄປເອົາໝາກມ່ວງນຳກັນເຖາະບາດນີ້. ເບິ່ງຈາກການນຸ່ງຊຸດຂຶ້ນຕົ້ນໝາກມ່ວງ ຊິບໍ່ປາກແຕກຊະບໍ່ທຸກຄົນ. ບາດນີ້ລູກສາວຊິໄດ້ກິນນຳຢູ່ບໍ່ບາດນີ້. ເອົາ ເພິ່ນເຫັນຮັງນົກຮັງໜຶ່ງເນາະ ມີນົກຢູ່ສອງສາມໂຕ. ເຫັນວ່າກໍເຕ້ຍໆນີ້ກໍຢ້ານຕົກຢູ່ໃດ໋ເນາະ ເພາະວ່າເຮົາບໍ່ໄດ້ຂຶ້ນຫຼາຍຟ້າຫຼາຍປີແລ້ວ. ເອົາ ເກັບໆໆໆ ບາດນີ້ກໍໄດ້ຫຼາຍເຕີບຢູ່ເນາະທຸກຄົນ ໄດ້ສອງກຳນີ້ແຫຼະ. ເອົາ ສອງແມ່ລູກນີ້ເຮັດຫຍັງກັນບາດນີ້? ເອົາ ແມ່ໜີປະລູກ. ສາວແວ່ນບອກແມ່ເພັນວ່າ ຖ່າຍຄລິບເຕັມທີ່ເດີ ມື້ນີ້ຊິສະໝັກເປັນມືກ້ອງໃຫ້. ໄປໆ ສາວແວ່ນບອກໃຫ້ໄປເລືອກເອົາໄມ້ຄ້ອນໂຕໃດໃຫຍ່ໆ ວ່າຊັ້ນ ເອົາໄປທຸບໝາກມ່ວງ. ນີ້ໂອເຄແລ້ວເນາະ ເພິ່ນວ່າ. ທຸບໆໆ ເອົາ ໝຸ່ນແອບແຍບຂະໜາດບາດນີ້. ເອົາ ຊ່ຳຊິກິນ. ໃນຂະນະທີ່ໄດ້ຍິນສຽງຄ້ອນທຸບໝາກມ່ວງ ລູກສາວເພິ່ນກໍເຕັ້ນໄປຕາມຈັງຫວະຫັ້ນແຫຼະເນາະ. ກະຄົນມັນມັກມ່ວນຄືແມ່ເດ ຊ່ວຍບໍ່ໄດ້ລະທຸກຄົນ. ພຸ້ນໆໆ ໂອ້ຍ ມ່ວນເດ້ລູກເອີຍ ມ່ວນເດ້ພຸ້ນ. ສ່ວນສອງຍາຍຫຼານນີ້ກໍນັ່ງຖ້າກິນສົ້ມຄັກແນ່. ໄປໆ ບາດນີ້ເຮົາຊິໄປລ້າງນຳກັນເນາະ. ເຮົາລ້າງໃຫ້ດີໆເນາະ ເພາະວ່າເຮົາຢ້ານຢາງຕິ້ວຫັ້ນນະ ມັນຕິດໝາກມ່ວງ. ລ້າງໃຫ້ສະອາດ ໃຫ້ໝາກມ່ວງສະເດັດນ້ຳ ແລ້ວເຮົາກະຊິເອົາໄປປະສົມກັບແຈ່ວ ໃສ່ເກືອ ແປ້ງນົວ ນ້ຳຕານ ແລ້ວກະໝາກເຜັດຜົງ ເຂົ້າຂົ້ວ ແລ້ວກະປາແດກຫອມໆ. ບາດນີ້ເຮົາກໍຈະເອົາບ່ວງມາຄົນເລ່ໆໆໆ ຄົນໆໆໆ ຄົນໄປຄົນມາ ຄົນໄປຄົນມາ. ບາດນີ້ເຮົາກະຊິມາຊີມ ເຮົາຊີມເບິ່ງ ມັນກະສົ້ມໆ ຫວານໆຢູ່ເນາະ ມັນກະໂອເຄຢູ່. ແຕ່ວ່າໃນຕອນນີ້ນະເນາະ ເຮົາຢາກຫົວແຮງເນາະ ເກືອບໝາກມ່ວງອອກດັງເລີຍ. ບໍ່ໃຫ້ຫົວຈັ່ງໃດທຸກຄົນເອີຍ ສາວແວ່ນເປັນຄົນຈັບກ້ອງ ສາວແວ່ນນັ່ງຢູ່ເທິງໂຕະນັ້ນນະ ສາວແວ່ນພັນຫງາຍເຕີລົງນັ້ນເນາະ ເຮົາກໍເລີຍຢາກຫົວ ກໍເລີຍຕັດຊາກໂຕນັ້ນອອກໄປ ຫົວຈົນວ່າຍ່ຽວຊິເຮ່ຍ ຍ່ຽວຊິແຕກພຸ້ນແຫຼະ. ໂອເຄ ໂອເຄ ມື້ນີ້ເອົາສ່ຳນີ້ກ່ອນເດີ ມື້ໜ້າເຈີກັນໃໝ່ຈ້າ. ຝາກກົດໄລກົດແຊໃຫ້ແມ່ເພັນຄືເກົ່າແດ່ເດີ. ບາຍບາຍ.